ໃໝ່ໆ ສົດໆ ເດີພີ່ນ້ອງເດີ ຮ້ານອາຫານຢູ່ສົ້ນຂົວທ່າງ່ອນເດີ. ຕອນນີ້ລົງມາຢູ່ນ້ຳງື່ມພີ້ເກືອບເບິດແລ້ວເດີຫັ້ນເດີເນາະ. ລ່າສຸດເລີຍ ຫາກໍລົງປະມານນາທີໜຶ່ງນີ້ແຫຼະເນາະ. ຮ້ານອາຫານທັງສອງຟາກໄດ້ຮັບຜົນກະທົບກະເທືອນເນາະ ຮ້ານອາຫານຈົນຍຸບ. ຕອນນີ້ກຳລັງຂົນເຂົ້າຂົນຂອງອອກເຮືອນຫຼັງສີຂຽວໆ ຢູ່ຫັ້ນເດີ ກຳລັງຫວາດສຽວຢູ່ຫັ້ນນະ. ຈັກໜ້ອຍລົງລຽບຮ້ອຍ. ຢ່າບໍ່ມາຖ່າຍເອົາ. ນີ້ໆໆ ຕອນນີ້ກຳລັງເຄື່ອນຍ້າຍເຮືອອອກຈາກຟາກຮ້ານອາຫານອຸ່ນຄຳເນາະ ຮ້ານອາຫານອຸ່ນຄຳຝັ່ງນັ້ນ ກຳລັງເຄື່ອນຍ້າຍເຮືອອອກ. ຕອນນີ້ລົງໄປຢູ່ນ້ຳພຸ້ນເປັນຫຼັງເລີຍ ລົງເບິດລຽບຮ້ອຍ ສົ້ນຂົວທ່າງ່ອນ ໃກ້ກັບບ່ອນເກັບເງິນ.